ມື້ນີ້ກໍພວກເຮົາຊິໄດ້ອອກເມືອເອົາລົດພີ່ນ້ອງເອີຍ ແຕ່ມື້ນ້ຳຖ້ວມສອງມື້ພີ່ນ້ອງເອີຍ ກໍມື້ນີ້ກໍຊິໄດ້ມາເອົາລົດ ເພາະວ່າເນື່ອງຈາກວ່າລົດເຮົາຝາກປະໄວ້ນຳເຂົາ ທ່ານຜູ້ຊົມເອີຍ. ລົດເອົາມາບໍ່ໄດ້ພີ່ນ້ອງເອີຍ ມື້ນັ້ນບໍ່ມີເຮືອ ແລ້ວກະເຮົາຫາມບໍ່ໄຫວພີ່ນ້ອງເອີຍ ກໍເລີຍຝາກນຳເຂົາທາງນັ້ນກ່ອນພີ່ນ້ອງເອີຍ. ທາງກໍປະມານນີ້ພີ່ນ້ອງເອີຍ ເສັ້ນທາງຍັງຍາກຫຼາຍ ທ່ານຜູ້ຊົມເອີຍ. ມື້ນີ້ກໍຖືວ່າຝົນເຊົາຕົກແດ່ຈັກໜ້ອຍ ທ່ານຜູ້ຊົມເອີຍ ແຕ່ວ່າບໍ່ຮູ້ວ່າມັນຊິເຊົາເລີຍຫຼືບໍ່ພີ່ນ້ອງເອີຍ. ແຖວນີ້ບົກ ທາງນັ້ນໜ້າຈະບົກເນາະ ທາງບ່ອນເຮົາອັນນັ້ນນະ ທາງບ່ອນເຮົາຍ່າງມື້ນັ້ນແຫຼະ ຂ້າມນ້ຳມື້ນັ້ນ. ທາງກໍບໍ່ຮູ້ວ່າຊິເປັນຫຼືບໍ່ພີ່ນ້ອງ. ລົດຄືແກ້ວ ຫົວສັ່ງບໍ່ ຈັກແລ້ວ ໄດ້ໂດດຕຽບສູງ ຈັກຫົວພັງຫົວສັ່ງບໍ່ຮູ້. ນ້ຳມັນລົດນີ້ເລີຍບໍ່ໃສ່ ລືມ ບໍ່ໄດ້ເບິ່ງ ຊິຮອດຢູ່ບໍ່ແນວນີ້? ໃກ້ບໍ່ນາດົງ? ຮະ? ໃກ້ເຕີບ. ບໍ່ໄດ້ເບິ່ງຄືກັນ. ມື້ນັ້ນໜ້າຈະຮອດນີ້ເດ້ເນາະ ນ້ຳເນາະ. ໂອ້ເນາະ ຖືວ່າບົກແລ້ວພີ່ນ້ອງເອີຍ ແຖວນີ້ແຫຼະເນາະ ຊ່ວງນັ້ນນະ ເຮົາຍ່າງນ້ຳຮອດນີ້ນະ ມື້ນັ້ນ ຮອດນີ້ເລີຍ ເຫັນການນ້ຳຫຼາຍ ສູງເຕີບນີ້ ແຖວນີ້ ຈົນບໍ່ເປີດ ຈົນມີແຕ່ຂີ້ຕົມ ນີ້ບ່ອນນີ້ ອັນນັ້ນ ອ້າຍນັ້ນເພິ່ນລົມບ່ອນນີ້ນີ້ແຫຼະ ເພິ່ນຈູງມາ ເຮົາຈອດໄວ້ພຽງນີ້ເດ້ ຈູງອັນນີ້ ພໍດີຖືກຄຸງຕົວນັ້ນ ແຖວນີ້ພຽງແອວພີ່ນ້ອງເອີຍ ແຕ່ວ່າໃຫຍ່ແທ້ໆຫັ້ນພຽງຄໍເນາະ ເຂົາເອົາມືໃຫຍ່ແທ້ໆຫັ້ນຕອນຄ່ຳເດ້ ກາງຄືນ ນີ້ແຖວນີ້ແມ່ນເບິດ. ແຖວນີ້ແຫຼະພີ່ນ້ອງເອີຍ ເສັ້ນທາງທີ່ຖືກນ້ຳຖ້ວມມື້ນັ້ນພີ່ນ້ອງເອີຍ ຕອນນີ້ກໍຖືວ່າບົກແລ້ວພີ່ນ້ອງເອີຍ. ນ້ຳເຊບົກແລ້ວ ແລ້ວກະນ້ຳຫ້ວຍກະໄຫຼລົງມາໜ້ອຍ. ຮອດນີ້ເນາະ ມື້ນັ້ນເຮົາຈອດລົດຢູ່ນີ້ແຫຼະ. ຊິໄດ້ໄປເອົາລົດພີ່ນ້ອງເອີຍ ເນື່ອງຈາກມື້ນັ້ນເຮົາມາເອົາລົດມາບໍ່ໄດ້ ກໍຈຳເປັນຍ່າງເອົາ ແລ້ວກໍໃຫ້ເຂົາໄປຝາກລົດນຳພີ່ນ້ອງທາງນີ້ ທ່ານຜູ້ຊົມເອີຍ. ກະຢູ່ນີ້ຍັງມີບ່ອນສູງອີກເນາະ ເຂດນີ້ ຖ້າຖ້ວມອີ່ຫຼີມັນຊິຮອດຄືກັນບໍ່? ແຄ່ນີ້ນີ້ ເປັນໂລລະເນາະ ຖ້າແບບວ່າເຂື່ອນແຕກເຂື່ອນຫຍັງມັນກໍຮອດ ຖ້າວ່າມັນທຳມະດາມັນບໍ່ຮອດ. ໂອ້ ເບິ່ງຄືຕ່ຳເນາະ ແຕ່ສຸດທ້າຍກໍສູງອະເນາະ. ແມ່ນບໍ່ ເບິ່ງແລ້ວ. ຕອນນີ້ກໍຖືວ່າໃສ່ບໍ່ນ້ຳມັນ ແບ່ງກັນ. ພີ່ນ້ອງ ຕອນນີ້ສາວຫຼ້າເພິ່ນກໍໄດ້ຂີ່ພີ່ນ້ອງ ລົດຕົວນີ້ແຫຼະພີ່ນ້ອງ ເຮົາມາແຕ່ນາມື້ນັ້ນພີ່ນ້ອງ ເພາະວ່າຢ້ານວ່າຂ້າມນ້ຳບໍ່ໄດ້ຫັ້ນແຫຼະ ທ່ານຜູ້ຊົມເອີຍ ກໍເລີຍປະໃຫ້ພີ່ນ້ອງເພິ່ນໄດ້ເອົາເມືອຝາກໃຫ້ທ່ານຜູ້ຊົມເອີຍ ຢ້ານຝົນຕົກ ຢ້ານນ້ຳມັນຊິເຂົ້າຫັ້ນແຫຼະທ່ານຜູ້ຊົມເອີຍ. ບໍ່ຫາໜໍ່ໄມ້ບໍ່? ຮະ? ລອງຈອດຫາໜໍ່ໄມ້ກ່ອນຕິ. ຈັ່ງໃດ ຫາໜໍ່ໄມ້ບໍ່? ພີ່ນ້ອງ ຕອນນີ້ກໍຖືວ່າປ່ຽນກັນອີກກັບສາວຫຼ້າພີ່ນ້ອງ ເພິ່ນຂີ່ບໍ່ໄຫວພີ່ນ້ອງ ປ່ຽນກັນກັບສາວຫຼ້າອີກແລ້ວພີ່ນ້ອງ ເພິ່ນວ່າບໍ່ໄຫວ ລົດອັນນີ້ຮ້າງແຮງ ຂີ່ກະຕິດກະຍາກພີ່ນ້ອງ ຈຳເປັນໄດ້ປ່ຽນໃຫ້ນ້ອຍບ່າວລາວໃຕ້ໄດ້ຂັບອີກພີ່ນ້ອງ. ທຳອິດເພິ່ນກໍວ່າ ລໍ້ມັນບໍ່ມີຮອຍພີ່ນ້ອງ ລົດຄັນສີແດງ ແຕ່ວ່າບາດນີ້ກໍຈຳເປັນປ່ຽນ ມັນຕິດຍາກພີ່ນ້ອງ ພຸ້ນແຫຼະ ໃກ້ຊິຮອດບ້ານພີ່ນ້ອງ. ເສັ້ນທາງກໍຖືວ່າຫຍຸ້ງຍາກແຮງພີ່ນ້ອງ ຫຼັງຈາກທີ່ຝົນຕົກນີ້ ທ່ານຜູ້ຊົມເອີຍ ຊ່ວງນັ້ນກໍຍັງດີໆຢູ່ພີ່ນ້ອງ ຍັງໄຄຢູ່ພີ່ນ້ອງ ແຕ່ວ່າມາດຽວນີ້ພີ່ນ້ອງເອີຍ ໄປມາກໍຍາກ ທ່ານຜູ້ຊົມເອີຍ.